ມັນເປັນໝາກຄືກັນນີ້. ແຊບ. ໄປແລ້ວທຸກຄົນເອີຍ. ໂອເຄ ມັນຢູ່ໃນນີ້. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍນະ. ເອົາ ທຸກຄົນເອີຍ ແລ້ວກະລືມສະບາຍດີວັນສົງການຄືເກົ່າທຸກຄົນເອີຍ. ເໝືອນເຄີຍ ຂະເຈົ້ານະ ທ່ຽວຫຼິ້ນເລາະຕາມແຄມທາງ ຕາມຂົວ ຕາມນັ້ນແຫຼະ ຂະເຈົ້າໄດ້ຫຼິ້ນນຳນະ. ສ່ວນອ້າຍເຄທ່ຽວປ່າຢູ່ຄົນດຽວ ໄປຫາລັດແລງທຸກຄົນນະ. ຕອນນີ້ກະເຂົ້າປ່າອອກຈາກໝູ່ບ້ານເປັນ 1 ກິໂລເລີຍ. ຊ່ວງນີ້ນະ ນົກຕະຂາບດົງກຳລັງອອກມາເລີຍ ນົກຕະຂາບດົງ. ໄມ້ແດງກະເປັນໝາກເລີຍ ກົກໄມ້ແດງ ໝາກໄມ້ແດງ. ໄຟໄໝ້ແຖວນີ້ທຸກຄົນ ໄໝ້ເບິດເລີຍ. ເອົາ ນີ້ໆໆ ໝາກ ມັນເປັນໝາກຄືກັນນີ້. ແຊບ ຄັກຄືກັນ. ມື້ນີ້ເຮົາຖືໄຟສາຍເໝືອນເດີມນະ. ມື້ວານນີ້ໄດ້ໄກ່ຕົວໜຶ່ງ ກາງຄືນນະ ຫາກາງຄືນແລ້ວໄດ້ໄກ່ຕົວໜຶ່ງ ມາລອງເບິ່ງ. ມື້ວານນີ້ນະ ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ ຊ່ວງອັນຍິງໄກ່ກາງຄືນນະ ຫຼາຍໂຕ ອ້າຍເຄໄດ້ໂຕດຽວ ໂຕແມ່ ເຂົາເຈົ້າຈູດເດ້ ເຂົາເຈົ້າຈູດໄຮ່ ຄວັນໄຟຕວດຢູ່. ອ້າວ ມັນລາມສວນໄມ້ບິກເຂົາເຈົ້າ ໄຟລຸກຈຸດນັ້ນ. ໄຟເດີທຸກຄົນ ໂຕນັ້ນ ໂອ້ ກຳລັງໄໝ້ເລີຍ. ສຽງຈັກກະຈັ່ນ ໄຟໄໝ້ໝົດແລ້ວ. ເອົ້າ ມັນໄໝ້ມື້ກີ້ນີ້ແລ້ວເດ້ ຊ່ວງ ຕາມທີ່ເບິ່ງນີ້ກະມັນ ອັນນ່າ ຊ່ວງ 12 ໂມງ ຊ່ວງ 12 ໂມງໄຟໄໝ້ໂຕນີ້. ເອີຍ ທ່ຽວປ່າທຸກຄົນ. ວ້າວ ຢູ່ນີ້ກຳລັງໄໝ້ເລີຍ. ຮ້ອນຫຼາຍ. ເອົ້າ ໂອ້ໂຫ ສຽງໄຟ ເອົ້າ ທຸກຄົນເອີຍ ພາກເບື້ອງນີ້ເຂົາຈູດໄຮ່ ພາກເບື້ອງນີ້ແມ່ນແຫຼະ ມັນກະໄໝ້ລາມໄປເລີຍ. ຖ້າມີເສັ້ນທາງແບບນີ້ກະ ມັນຈະບໍ່ໄດ້ຂ້າມຄືກັນ. ນົກກະປູດ. ຈັດການນົກກະປູດນີ້ບໍ່ເຮີ້ຍ. ໂອ້ ສຽງຈັກກະຈັ່ນ. ແຖວນີ້ມັນບໍ່ໄດ້ຢູ່ດອກ ເພາະວ່າມັນຮ້ອນຫຼາຍ ເຂົາເຈົ້າຈູດໄຮ່ນະ ມັນຮ້ອນ ມັນອາດຈະຢູ່ແຖວນີ້ແຫຼະ ນົກຕະຂາບ ສີດຳໆ ສົບແດງ. 6 ໂມງກັບ 37 ນາທີ ທຸກຄົນເອີຍ ຕາເວັນກໍໃກ້ຊິລັບພູແລ້ວ. ເຫັນແລ້ວ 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 ໄປແລ້ວທຸກຄົນເອີຍ. ເມື່ອກີ້ມັນຢູ່ໃນນີ້ ມັນຢູ່ໃນນັ້ນເມື່ອກີ້ ຕອນນີ້ໄປແລ້ວ ແຕ່ເຮົາຕ້ອງຖ້າຢູ່ນີ້ແຫຼະ ດຽວມັນມາ ມັນບິນໄປບິນມາ ມັນຈັບຢູ່ທີ່ນີ້ຄືເກົ່າ ແລ້ວເຮົາຊິຈັດການເລີຍ ຖ້າວ່າມັນມາອີກນະ. ຖ້າວ່າມັນບໍ່ມາກະລຸ້ນກາງຄືນອີກ. ມັນຢູ່ໃນນີ້ໂລດເມື່ອກີ້ທຸກຄົນ ແຕ່ວ່າຕອນນີ້ມັນໄປແລ້ວ ແຕ່ເຮົາຊິຖ້າຢູ່ນີ້ແຫຼະ. ໂອ້ ຕອນນີ້ໄດ້ຍ່າງອອກຈາກຈຸດນັ້ນແລ້ວທຸກຄົນເອີຍ. ເຮົາຂີ້ຄ້ານຢາກຖ້ານະ ໄປຫາຝຶກເອົາ ຈອບ ຖ້າກໍບໍ່ແມ່ນວ່າຖ້າ ມັນກິນໝາກສະໄຄນີ້ ນີ້ຄືຢ້ານມັນບໍ່ເຂົ້າທຸກຄົນ. ຄ່ຳລົງແລ້ວທຸກຄົນເອີຍ ຍັງບໍ່ໄດ້ ນັ້ນໆໆ ແມ່ນແຫຼະ. ຢູ່ໃນຫັ້ນມື້ກີ້ທຸກຄົນເອີຍ ແປດໂຕ ໄກ່ປ່າແປດໂຕຢູ່ໃນຫັ້ນ. ບໍ່ທັນທຸກຄົນເອີຍ. ສຽງນົກ. ເຂົ້າໄປກ່ອນ. ດຽວເຮົານັ່ງຖ້າຢູ່ນີ້ແຫຼະທຸກຄົນເອີຍ ຖ້າໃຫ້ມັນມືດນະ. ຕອນນີ້ກໍ 18 ໂມງກັບ 15 ນາທີ ເພາະວ່າເຮົາເຫັນໄກ່ຢູ່ ເຂົ້າຢູ່ອັນນີ້ນະ. ດຽວເຮົາຊິການກາງຄືນນົກ ວ່າມີໄກ່ ເພາະວ່າເຮົາຊິການພົບຫຼືບໍ່ໄກ່ນະທຸກຄົນ. ພາທຸກຄົນໄປລຸ້ນວິດີໂອກາງຄືນເລີຍນະ. ຕອນນີ້ກໍຄ່ຳລົງແລ້ວ. ຫ້າໂຕໄກ່ໂຕແມ່ ແປດໂຕໄກ່ໂຕແມ່ ມັນແລ່ນໄວມື້ກີ້ ແຕ່ວ່າມັນເຂົ້າລົງນີ້ນະ. ອ້າຍເຄຍ່າງອ້ອມລັດມາທາງນີ້ ມັນຢູ່ນີ້ແຫຼະ. ດຽວເຮົາຄ່ອຍການ 8 ໂມງກ່ອນ 20 ໂມງ 00. ໂອເຄ ເຈີກັນທຸກຄົນ. ພໍມືດລົງ ມັນເລີ່ມຈະມີສຽງຈັກກະຈັ່ນແລ້ວເດ້ທຸກຄົນນະ. ຕອນນີ້ມືດລົງແລ້ວ 18 ໂມງກັບ 35 ນາທີແລ້ວ. ໂອເຄ ກໍຍັງຖ້າຢູ່ນີ້ແຫຼະທຸກຄົນເອີຍນະ. ມາລຸ້ນວິດີໂອກາງຄືນນຳກັນທຸກຄົນ. ເອົາ ທຸກຄົນເອີຍ ຜ່ານໄປຫຼາຍຊົ່ວໂມງນະ. ຕອນນີ້ກໍ 8 ໂມງກັບ 29 ນາທີ. ຍ່າງອອກຈາກຈຸດນັ້ນເປັນກິໂລແລ້ວທຸກຄົນເອີຍ. ໄດ້ພໍ້ໄກ່ເມື່ອກີ້ນະ ໄດ້ພໍ້ໄກ່ ແຕ່ວ່າມັນຍັງບໍ່ທັນໄດ້ນອນທຸກຄົນ. ມັນເຫັນເຮົາແລ້ວມັນບິນບາດດຽວເລີຍ. ຕອນນີ້ກໍຊິລົງໜອງຈຸດນັ້ນລະຊິຫາຍິງກົບອີກ. ກຳລັງຍ່າງຕາມທາງເລີຍຕອນນີ້. ຖ້າວ່າໄດ້ໜູກໍຍັງໄຄແດ່ນະທຸກຄົນ. ໂອເຄ ຍັງບໍ່ທັນກິນເຂົ້າແລງເລີຍ. ຈັບຄໍແດ່.